ນີ້ບໍ່? ຢາກມາຫາປະສົບການ. ໂອ້ ປະສົບການແນວໃດ? ປະສົບການແບບໃຊ້ຊີວິດ ຢາກອອກມາໃຊ້ຊີວິດຄົນດຽວ ມາຫາປະສົບການວ່າມັນຊິເປັນແນວໃດແບບນີ້ຫັ້ນນະ ມັນຊິລຳບາກສຳບາຍແນວໃດແບບນີ້. ຮັບຮູ້ຫຼືຍັງ? ຮູ້ແລ້ວ. ຮັບຮູ້ແລ້ວ. ຄົນນີ້ນ້ອງເກັບໂຕມາໄວ້ດົນເນາະ ຫາກໍອອກມາເປີດ. ອໍ ອັນນີ້ໝູ່ນ້ອງດາວບໍ່? ແມ່ນ. ຄົນນີ້ຄືແບບເກັບໂຕໄວ້ດົນແຮງໆ ຫາກະ ໂອ້ຍ ອໍ ນີ້ມັນຕ້ອງຢູ່ຝັ່ງນີ້. ອໍ ຖ້າຢູ່ດ້ານນັ້ນກໍຄືຕ້ອງໄປຝັ່ງນີ້ ຖ້າຢູ່ດ້ານນີ້ຄືຕ້ອງມາຢູ່ຝັ່ງນີ້ເນາະ ແຕ່ວ່າເຫັນໝູ່ຜູ້ນີ້ຄືແບບ ເຮົາເກັບໂຕ ຊ່ອນໂຕໄວ້ຢູ່ຫ້ອງ ບໍ່ໃຫ້ອອກໄປໃສເນາະ ແຕ່ວ່າມື້ນີ້ນະ ເຮົາພາເພິ່ນອອກມາ. ໂອ້ ພາເພິ່ນອອກມາເກັບໄວ້ ມື້ນີ້ເອົາມາປ່ອຍ. ປ່ອຍໂຕເລີຍເດີ. ມື້ນີ້ເອົາອອກມາປ່ອຍໃຫ້ພີ່ໆເບິ່ງເນາະ. ຕົງນີ້ນ້ອງ ມື້ນີ້ຈະພານ້ອງດາວກັບນ້ອງອອກໄປທີ່ສວນເບັນຈະກິຕິ. ແມ່ນນະ ເອີ ບ່ອນແບບ ເຮີ້ຍ ມັນຂຶ້ນອີກແລ້ວ. ຢູ່ແຖວນີ້ກໍແບບວ່າ ສະອາດບໍ່? ສະອາດ ສະອາດ. ເມືອງໄທສະອາດບໍ່? ສະອາດແຮງ ນັບແຕ່ຖະໜົນ ຖະໜົນຍັງມີແມ່ບ້ານ ຍັງມີຄົນທຳຄວາມສະອາດແບບນີ້. ຄົນທຳຄວາມສະອາດ ຄົນດູແລຖະໜົນ ຄົນກວາດຖະໜົນແບບນີ້ເນາະ. ຢູ່ບ້ານຢູ່ເມືອງເຮົາບໍ່ມີເດ້. ໂອ້ ຢູ່ເມືອງເຮົາ ບໍ່ມີເດ້. ກິນເສີກະຖິ້ມຢູ່ຫັ້ນ. ບໍ່ຖິ້ມໃສ່ຖັງຂະຫຍະ ຖັງຂີ້ເຫຍື້ອອີກເດ້. ຖັງຂີ້ເຫຍື້ອນະມີ ແຕ່ວ່າເຂົາມີ ເຂົາບໍ່ຖິ້ມ ເຂົາບໍ່ຮັກສາຄວາມສະອາດຊ່ອຍກັນວ່າແບບນີ້. ແມ່ນ ຢູ່ໄທນີ້ຮອດ ສະອາດບໍ່? ຢູ່ໄທນີ້ສະອາດແບບ ສະອາດ. ຈັກເປີເຊັນ? ສະອາດຈັກເປີເຊັນ? 100 ເລີຍ. ສະອາດ 100% ເລີຍ. ແຕ່ວ່າມັນກະເປັນບາງທີ່ເດ້ ມັນເຂດໃນເມືອງມັນກະສະອາດແດ່ ຖ້າໄປເຂດນອກເຂດອີ່ຫຍັງແບບນີ້ກະ ມັນກະມີ. ນ້ອງດາວຝາກຖາມນ້ອງອ້ອມໄດ້ວ່າ ຢາກໃຫ້ນ້ອງດາວຖາມນ້ອງອ້ອມນະ ບ່າວໂບຖາມເນາະ ຊີວິດທີ່ຢູ່ບ້ານນະ ທີ່ຢູ່ບ້ານເຮັດນາບໍ່? ເຮັດ. ເຮັດນານະ. ດຳນາລົກກາ. ດຳນາລົກກາ. ໂອ້ ຄືຜິວພັນດີແທ້. ບໍ່ຮູ້. ແລ້ວທີນີ້ກໍຖືວ່າຈະຖາມເຖິງຄວາມແຕກຕ່າງ ຫຼັງຈາກທີ່ຂ້າມຈາກຝັ່ງ ນ້ອງຂ້າມຝັ່ງຊາຍແດນຝັ່ງໃດຂອງລາວກັບໄທ? ຢູ່ມຸກດາຫານ. ມຸກດາຫານ. ຫຼັງຈາກທີ່ຂ້າມຊາຍແດນກັບມາຈາກຝັ່ງລາວມາຝັ່ງໄທ ມີຄວາມແຕກຕ່າງບໍ່ນ້ອງ? ແມ່ນ ຄວາມມາແຕກຕ່າງເລີຍ. ຕ່າງຈັ່ງໃດ? ມັນຮູ້ສຶກແນວໃດ ມັນຮູ້ສຶກແບບ ມັນຊິເວົ້າຈັ່ງໃດອະ? ຮູ້ສຶກວ່າຈະເລີນ ສະຫວ່າງຫູສະຫວ່າງຕາ. ນັບຈາກຄວາມສະອາດ ນັບຈາກການໃຊ້ຊີວິດ ການກິນຢູ່ ການເດີນທາງ ນ້ອງຕ້ອງເລົ່າເດ້ວ່າຕ່າງກັນຈັ່ງໃດ? ຕ່າງກັນຫຼາຍ ແບບ ມັນໃຫ້ຄວາມສະດວກສະບາຍເຮົາຫຼາຍຂຶ້ນແບບນີ້. ເອົາຖະໜົນກ່ອນ ເປັນແນວໃດ? ຖະໜົນຕ່າງກັນຈັ່ງໃດ? ຖະໜົນເມືອງໄທຕ່າງບໍ່? ຖະໜົນບ້ານເຂົາກັບບ້ານເຮົາມັນເປັນແນວໃດ? ເປັນແນວໃດ? ຖະໜົນບ້ານເຮົາເປັນດິນແດງ. ເປັນດິນແດງ. ເປັນດິນແຮ່ດິນແດງ. ຍາມຝົນເດ້ເປັນແນວໃດ? ມີຂຸມ ມີຂີ້ຕົມ. ອໍ ອັນນີ້ເລື່ອງຈິງບໍ່? ແມ່ນ. ເລື່ອງຈິງບໍ່? ອັນນີ້ 100 ເລີຍ. ອໍ ອັນນີ້ຄືເລື່ອງຈິງທີ່ສາວລາວມາກ່າວສູ່ຟັງ. ຕັດສິນໃຈເຫດໃດຄືຢາກມາເຮັດງານຢູ່ເມືອງໄທ? ຢາກທ່ຽວຊື່ໆນີ້ບໍ່? ຢາກມາຫາປະສົບການ. ໂອ້ ປະສົບການແນວໃດ? ປະສົບການແບບໃຊ້ຊີວິດ ຢາກອອກມາໃຊ້ຊີວິດຄົນດຽວ ມາຫາປະສົບການວ່າມັນຊິເປັນແນວໃດແບບນີ້ຫັ້ນນະ ມັນຊິລຳບາກສຳບາຍແນວໃດແບບນີ້. ຮັບຮູ້ຫຼືຍັງ? ຮູ້ແລ້ວ. ຮັບຮູ້ແລ້ວ. ລຳບາກຫຼືສະບາຍ? ບໍ່ລຳບາກເລີຍ. ນ້ອງອ້ອມ ນ້ອງດາວເບິ່ງພື້ນ ພື້ນ ບໍ່ມີຮອດດິນເລີຍ ບໍ່ໄດ້ໄປຢຽບດິນເລີຍ. ສະອາດບໍ່? ບໍ່ມີເນາະ. ສະອາດ. ເວົ້າເຖິງເລື່ອງມາລະຍາດຢູ່ບ້ານເຮົາ ຖ້າກິນ ຖ້າມີຂະຫຍະ ຫຼືວ່າຂີ້ເຫຍື້ອຢູ່ໃນມືນີ້ ເພິ່ນມີໝ່ອງຖິ້ມຢູ່ບໍ່? ມັນມີ ແຕ່ວ່າເຂົາບໍ່ຖິ້ມ. ບໍ່ຖິ້ມໃສ່ຖັງ. ບໍ່ຖິ້ມໃສ່ຖັງ ຖິ້ມໄປໃສຊະ? ຖິ້ມໃສ່ເລີຍ ຖິ້ມໃສ່ທີ່ມັນ. ເອົາສະດວກເນາະ. ແມ່ນ. ຕາມສະດວກ. ຕາມສະດວກເລີຍ. ຖືແກ້ວນ້ຳຢູ່ ກິນເມັດກໍຄືຖິ້ມວ່າ ແກງໄປເລີຍ. ອໍ ແລ້ວບາດທີນີ້ ອາຫານການກິນນະ ນ້ອງດາວ ນ້ອງອ້ອມ ເປັນແນວໃດ? ຄືກັນບໍ່ ອາຫານການກິນຢູ່ບ້ານກັບຢູ່ໄທ? ບໍ່ຄື. ບໍ່ຄືແນວໃດລະ? ແກງໜໍ່ໄມ້ຄືກັນເດ້. ແກງໜໍ່ໄມ້ ບາງທີອັນນີ້ບໍ່ໃສ່ປາແດກ ບໍ່ໃສ່ຫຍັງເດ້. ມັນໃຫ້ມັນຄືບ້ານເຮົາ. ມັນບໍ່ຄື ແບບເນາະ ແຕ່ວ່າ ອາຫານການກິນບໍ່ຄື ບາງຢ່າງມັນກະຄ້າຍຄືກັນ ແບບກິນຄືກັນ ແຕ່ວ່າຈະບໍ່ແມ່ນທຸກຢ່າງ. ມັນກໍອາດຈະບໍ່ໄດ້ຄືກັນທຸກຢ່າງ ລົດຊາດແບບນີ້ກັນນະ ແບບຄົນລະລົດຊາດ ແຕ່ວ່າມັນຄືກັນ ສ່ວນມາກ ມີແຕ່ຕຳບັກຫຸ່ງ. ເອີ ຕຳບັກຫຸ່ງ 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 ແກງໜໍ່ໄມ້ ປີ້ງໄກ່ ປີ້ງປາ ປີ້ງປາ. ຕຳໝາກຖົ່ວ. ຕຳຖົ່ວຕຳແຕງ. ອໍ ແລະນ້ອງດາວເດ ວິນາທີແລກທີ່ກ້າວຂາເຂົ້າມາປະເທດໄທ ນ້ອງດາວສຳຜັດໄດ້ເຖິງອີ່ຫຍັງກ່ອນ? ເອົາເປັນຄວາມຮູ້ສຶກຕົວເອງກ່ອນ. ຕື່ນເຕັ້ນ ຕື່ນຫູຕື່ນຕາ ແບບ ປາດ ບ້ານເມືອງເຂົາຈະເລີນ ແບບ ມີເຄີຍເຫັນແບບ ໂອ້ ຂະໜາດຢູ່ທາງກໍແບບ ຂະໜາດທາງໄປກໍຍັງມີອັນດອກໄຟໄຕ້ໃຫ້ເຫັນຕະຫຼອດທາງ ມີໄດ້ມືດຄືບ້ານເຮົາ. ແມ່ນ ຢູ່ບ້ານເຮົາມືດຫຼືແຈ້ງ? ຢູ່ບ້ານເຮົາບໍ່ມີດອກໄຟເລີຍ. ແມ່ນ ຂັບລົດກໍຄືມີແຕ່ອັນຕາລົດຢູ່ບ້ານເຮົານະ. ຄັນບໍ່ມີຕາລົດກໍຄືແບບມືດເລີຍ. ມືດຈະຕື້ ຍັງເອົາໂຄມມາໄຕ້ ໄຕ້ຫົວໂຄມຂັບລົດເດີ. ແມ່ນ ເວົ້າອີ່ຫຼີບໍ່? ແມ່ນ. ອໍ ໃຫ້ເລື່ອງຈິງບໍ່ ນ້ອງດາວ? ເລື່ອງຈິງນະ ທີ່ປະສົບມາເນາະ. ແລ້ວບັດທີນີ້ ອິດສາເມືອງໄທບໍ່? ຖ້າເຮົາມາເຫັນຄວາມສະດວກແບບນີ້. ອິດສາແນວໃດ? ອິດສາທີ່ແບບວ່າບ້ານເມືອງເຂົາຈະເລີນ ເຂົາມີທຸກຢ່າງ ແບບຢູ່ບ້ານເຮົາມັນບໍ່ມີອະ. ມັນບໍ່ມີ. ແມ່ນ. ແບບນີ້ນ້ອງຫຼົງແສງສີບໍ່? ຊິໄດ້ກັບບ້ານຢູ່ບໍ່ແນວນີ້? ກັບ. ກັບ ມາ. ລືມບ້ານແລ້ວບໍ່? ບໍ່ລືມ ບໍ່ລືມ. ເຮົາບໍ່ເຄີຍລືມຖິ່ນທີ່ເຮົາຈາກມາ. ໃຊ້ຄຳວ່າຄົນລະໂລກໄດ້ບໍ່? ຈາກບ້ານເຮົາມາອີກໂລກໜຶ່ງໄດ້ບໍ່? ຄົນລະໂລກເລີຍ ຂ້າມໄປຄົນລະໂລກເລີຍ ລະຫວ່າງບ້ານຂອງນ້ອງກັບ ປະເທດໄທ. ປະເທດໄທ. ບໍ່ແມ່ນຝັນໄປບໍ່? ວ່າຕອນມາແລກໆ ປາດ ດຽວເຫັນຕຶກເທື່ອແລກ ຕຶກເລີມັນໃຫຍ່ ກໍວ່າ ກໍເຮັດໄດ້ແນວເລີ ແລ້ວເຂົາເອົາລົດຂຶ້ນໄປຢູ່ມັນເທິງຕຶກນະ ວ່າຖາມເອີຍ ເອີຍ ເຂົາຂີ່ຮຸ່ນໃດວະ ສູງກະດະກະດະ ລົດຫັ້ນນະ. ໂອ້ ອັນນີ້ກໍໜ້າຄິດ ໜ້າຄິດ ໜ້າຄິດວ່າເພິ່ນເອົາລົດຂຶ້ນໄປຈັ່ງໃດເນາະ. ບັດນີ້ນ້ອງອ້ອມ ນ້ອງດາວ ຖາມນ້ອງອ້ອມໃນວິນາທີແລກທີ່ມາປະເທດໄທ ນ້ອງມີຄວາມແນວໃດ? ຮູ້ສຶກຕື່ນເຕັ້ນແຮງ. ເຫັນແບບສະຫວ່າງຫູສະຫວ່າງຕາບໍ່? ແມ່ນ ມັນແບບເປີດຫູເປີດຕາ ແບບເຮົາຕອນຢູ່ບ້ານເຮົາເຫັນຫຍັງ ເຫັນແຕ່ທົ່ງໄຮ່ທົ່ງນາ ເຫັນແຕ່ປ່າ ເຫັນແຕ່ແບບນີ້. ຢູ່ບ້ານເຮົາກໍມີແຕ່ທົ່ງໄຮ່ທົ່ງນາ ກັບປາດຸກປາເຫຼົ່າຫັ້ນແຫຼະເນາະ. ມາພີ້ມັນມີຕຶກສູງ ມີຫຍັງນະ ຫຼາຍໆຢ່າງທີ່ເຮົາບໍ່ເຄີຍເຫັນຢູ່ບ້ານເຮົາອະ ມາເປີດຫູເປີດຕາແບບນີ້ ມັນຮູ້ສຶກຕື່ນເຕັ້ນແຮງ. ແລ້ວນ້ອງດາວຄິດວ່າອີ່ຫຍັງທີ່ການໃຊ້ຊີວິດຍາກທີ່ສຸດກັບການມາຢູ່ເມືອງໄທ? ມີບໍ່? ມີບໍ່? ແມ່ນໆ. ອີ່ຫຍັງເນາະ? ເຄີຍເຈີບັນຫາຫຍັງບໍ່? ເຊັ່ນ ພາສາ ຫຼືວ່າການເດີນທາງ ຂຶ້ນຫ້າງຂຶ້ນຕຶກ? ໂອ້ ການເດີນທາງສະບາຍ. ແລ້ວເຈີບັນຫາອີ່ຫຍັງບໍ່? ຄວາມຫຍຸ້ງຍາກນະ ຄວາມຫຍຸ້ງຍາກທີ່ເຮົາມາຕອນນີ້. ຄວາມຫຍຸ້ງຍາກບໍ່? ເພາະວ່າປ່ຽນແລ້ວເດ້ ປ່ຽນຈາກໂລກໜຶ່ງມາອີກໂລກໜຶ່ງເດ້ ຕ້ອງປັບໂຕ. ຕ້ອງປັບໂຕໃໝ່. ແມ່ນ. ການໃຊ້ຊີວິດເຮົາກໍຕ້ອງປັບໃໝ່ ຄຳເວົ້າຄຳຈາແບບນີ້ເຮົາກໍຕ້ອງເວົ້າ ບໍ່ແມ່ນເວົ້າພາສາບ້ານເດີ. ເຮົາມາຢູ່ໄທ ເຮົາກໍຕ້ອງເວົ້າພາສາໄທແມ່ນບໍ່? ແມ່ນ ເຮົາຕ້ອງປ່ຽນພາສາ ແລ້ວກໍປັບຕົວໃຫ້ເຂົ້າກັບເຂົາໃຫ້ໄດ້ແບບນີ້ນະ. ແບບນີ້ເນາະ. ຄວາມຮູ້ສຶກຂອງນ້ອງດາວ ຂອງນ້ອງອ້ອມນະ ໄດ້ຂຶ້ນລົດໄຟຟ້າຫຼືຍັງ? ຂຶ້ນແລ້ວ. ເປັນແນວໃດ ເປັນແນວໃດ? ເອົາ ຂຶ້ນລົດໄຟຟ້າ. ຕື່ນເຕັ້ນ. ຕື່ນເຕັ້ນ. ນ້ອງດາວສອນນ້ອງອ້ອມຈັ່ງໃດຂຶ້ນລົດໄຟ? ນ້ອງອ້ອມສອນ ເພິ່ນບໍ່ເຂົ້າໃຈເລີຍທຸກຄົນ ເພິ່ນບໍ່ເຂົ້າໃຈ ບອກເພິ່ນວ່າຂຶ້ນອັນນັ້ນອັນນີ້ ເພິ່ນບໍ່ເຂົ້າໃຈຈັກຢ່າງເລີຍ ແຕ່ວ່າບໍ່ເປັນຫຍັງເນາະ ເພາະວ່າເພິ່ນເທື່ອແລກທີ່ເພິ່ນໄດ້ຂຶ້ນລົດໄຟ ເທື່ອແລກບໍ່ມື້ນີ້? ແມ່ນ ເທື່ອແລກ. ລົດໄຟແລ່ນເລັວບໍ່? ແລ່ນໄວບໍ່? ໄວບໍ່? ໄວ. ສະດວກສະບາຍບໍ່? ແມ່ນ. ມັກບໍ່? ມັກ. ໂອ້ ຈັ່ງຊີ້ນີ້ເອງ. ບາດທີນີ້ ອ້າຍຢາກຖາມນ້ອງອ້ອມກໍແລ້ວກັນເນາະ ໃຊ້ຊີວິດຢູ່ເມືອງໄທ ຄິດວ່າຕົວເອງເນຍ ຊິຢູ່ໄດ້ບໍ່? ອັນນີ້ ຄັນເຮົາມີຄວາມຄຶດແດ່ ແບບຄັນມີລາຍໄດ້ເຂົ້າມາແບບນີ້ນະ ມັນກໍຢູ່ໄດ້ ແບບມີງານເຂົ້າມາແບບນີ້ຢູ່ໄດ້. ຖ້າບໍ່ມີງານເຮັດ ບໍ່ມີຫຍັງ ເຮົາຊິຢູ່ບໍ່ໄດ້ ເພາະວ່າຫ້ອງເຮົາກໍເຊົ່າ ເຂົ້າເຮົາຊື້ເດ້. ຫ້ອງເຊົ່າເຂົ້າຊື້ເນາະ. ເອົາງ່າຍໆ ຫ້ອງເຊົ່າເຂົ້າຊື້ ຖ້າເຮົາບໍ່ມີງານ ເຮົາກໍຢູ່ບໍ່ໄດ້. ມີງານ ບໍ່ມີງານກໍບໍ່ມີເງິນ ມີງານກໍມີ ຈັ່ງຊັ້ນ. ແມ່ນບໍ່? ຖ້າເຮົາມີງານ ເຮົາກໍຍັງມີເງິນເດືອນທີ່ເຮົາຖ້າໄດ້. ເອົາຈັ່ງຊີ້ ເອົານ້ອງດາວ ອາຫານທີ່ມັກທີ່ສຸດນະ ຕອນມາເມືອງໄທໄດ້ກິນອີ່ຫຍັງທີ່ມັກທີ່ສຸດ? ແກງໜໍ່ໄມ້. ແກງໜໍ່ໄມ້ ມາເມືອງໄທນີ້ນະ. ແມ່ນ. ແລ້ວນ້ອງອ້ອມລະ? ອາຫານບ້ານເຮົາເດີ ແກງ ນ້ອງອ້ອມລະ? ຕຳບັກຫຸ່ງ ແກງໜໍ່ໄມ້ ປີ້ງໄກ່ເດີ. ປີ້ງໄກ່ ປີ້ງປາເນາະ ອາຫານບ້ານເຮົາແບບ ມາຢູ່ໄທກໍໄດ້ກິນ ມັນກໍໄດ້ກິນຄືຢູ່ບ້ານເຮົາ. ແກງເຫັດ ແກງອີ່ຫຍັງນີ້ນະ ມາໄທກໍຍັງຄິດຮອດອາຫານບ້ານເຮົາຄືເກົ່າ. ໂອ້. ແຕ່ວ່າຢູ່ໄທນີ້ຈະກິນຕົ້ມອຶ່ງກໍຍາກໆ ເພາະມັນແພງ ແພງກວ່າຕົ້ມອຶ່ງ. ແພງ ປີນີ້ຍັງບໍ່ໄດ້ກິນເລີຍ. ຢາກກິນຕົ້ມອຶ່ງ. ແມ່ນ. ໂອ້ໂຫ ຜູ້ສາວກິນຕົ້ມອຶ່ງຕົວນີ້. ຜູ້ສາວກິນຕົ້ມອຶ່ງ ແຊບເດີ ຊິບອກໃຫ້ ຕົ້ມອຶ່ງນີ້ເດີ ນີ້ ຕົ້ມໃສ່ໃບມະຂາມອ່ອນນີ້ ສຸດຍອດເລີຍ. ແມ່ນ ທັງໜ້າຮັກທັງແຊບ. ແລ້ວເຄີຍຮູ້ຈັກປະເທດໄທຜ່ານທາງໃດ? ເປັນຫຍັງຄືຮູ້ຈັກປະເທດໄທ? ຮູ້ຈັກໄດ້ແນວໃດ? ເຫັນທາງໃດປະເທດໄທ? ກໍເລົ່າຕໍ່ກັນມາ ແບບຮູ້ຈັກນຳພໍ່ນຳແມ່ແບບນີ້ນະ ເພາະວ່າເຄີຍມາເຮັດງານຢູ່ນີ້ ຮູ້ຈັກນຳພໍ່ນຳແມ່ ເພາະວ່າພໍ່ແມ່ເຄີຍມາເຮັດ. ອໍ ເຄີຍເຫັນຢູ່ໂທລະສັບຢູ່ແບບນີ້ບໍ່? ແມ່ນ ເຄີຍເຫັນຢູ່ໂທລະສັບ ຢູ່ໂທລະທັດກໍມີເດ້. ຈາກໂທລະທັດກັບພາບຈິງທີ່ມາເຫັນເປັນແນວໃດ? ຮູ້ສຶກວ່າພາບຈິງໂອເຄ ງາມ. ໂອເຄ ງາມ. ຄືຍັງຕື່ນເຕັ້ນເດ້ ສັ່ນໆຢູ່ ສັ່ນໆຢູ່ເນາະ ສັ່ນໆ. ແຕ່ມື້ນີ້ເຮົາຈະເຫັນຫຼາຍໆຜົນງານ ຫຼືວ່າຫຼາຍໆສະຖານທີ່ທີ່ນ້ອງອ້ອມໄປນະ ຖ້າທ່ານຜູ້ຊົມຢາກເບິ່ງກໍໄປເບິ່ງໄດ້ທາງຄລິບວິດີໂອຂອງນ້ອງດາວເນາະ. ນ້ອງດາວຈະຖ່າຍຄລິບເລື່ອງລາວຂອງນ້ອງອ້ອມນະ ອອກສູ່ຊ່ອງນ້ອງດາວ ສາວສະຫວັນ ສາວສະຫວັນເນາະ. ຢູ່ເມືອງອາດສະພອນ ຢູ່ສາວອາດສະພອນເລີຍ. ເອົ້າ ສະຫວັນມັນມີຫຼາຍເມືອງເດ້ ຫຼາຍເມືອງ. ເມືອງໃດນີ້? ເອົາ ມັນກໍຫຼາຍ ເຮົາກໍບໍ່ຮູ້ເດ້ເນາະ. ອໍ ຈຳບໍ່ຄ່ອຍໄດ້ ເມືອງໃຫຍ່ເນາະ ສະຫວັນນະເຂດເນາະ. ດຽວຈາກຈຸດນີ້ອ້າຍຊິພາໄປອີກສະຖານທີ່ໜຶ່ງເດ້ ງາມເດ້. ຢູ່ໃສອະ? ຢູ່ ເພິ່ນບອກວ່າເປັນທາງຂຶ້ນສະຫວັນ. ຮະ? ໂອ້ ທາງຂຶ້ນສະຫວັນ ຢາກເຫັນ. ນ້ອງອ້ອມຕື່ນເຕັ້ນຢູ່ນີ້ ກະເພາະວ່າ ອັນເພິ່ນມາຖ່າຍຄລິບເທື່ອແລກເນາະ ຖ່າຍ ອັນນີ້ຄັ້ງແລກ. ຄັ້ງແລກອາດຈະຕື່ນເຕັ້ນສັ່ນ ໆ ມືສັ່ນ ສັ່ນ. ເອົາໄປ ຢ່າຕິງນີ້ ສັ່ນ ນີ້ສັ່ນອີ່ຫຼີເດ້ນີ້. ເອົາ ເອົາຊີ້ດີກວ່າ ອ້າຍຢາກຖາມດີກວ່າ ຄວາມໃຝ່ຝັນຂອງນ້ອງດາວທີ່ຢາກມາໄທ ມາເຮັດຫຍັງ? ເອົາກ່ອນ. ມາຫາເງິນມາສ້າງເນື້ອສ້າງໂຕ ຄືພໍ່ແມ່ເຮົາທາງບ້ານ ເພາະວ່າຄອບຄົວເຮົາກໍຍາກຈົນເນາະ ມາຫາເງິນ ຈັ່ງຊີ້ ຜັກດັນຄອບຄົວ. ເອົາ ແລ້ວນ້ອງອ້ອມລະ? ແມ່ນຄືກັນ ອັນນີ້ລູກສາວດຽວ ແຮ່ງບໍ່ມີເອື້ອຍບໍ່ມີອ້າຍ ຕ້ອງພະຍາຍາມ ຢາກໃຫ້ຄອບຄົວດີຂຶ້ນ ຢາກໃຫ້ມີຄືບ້ານຄືເມືອງແບບນີ້ນະ. ໂຕນ້ອຍໆນີ້ນະ. ແມ່ນ ໂຕນ້ອຍໆເນາະ ນີ້ ແຕ່ຄວາມຄິດແບບ ຄວາມຄິດກໍບໍ່ໄດ້ນ້ອຍເດີ. ສະແດງວ່າຄວາມຫວັງຂອງຄອບຄົວເລີຍໂຕນີ້. ກໍຫາຊ່ອຍຊ່ຳຊ່ອຍໄດ້ແບບນີ້ນະ. ຄວາມຫວັງຂອງຄອບຄົວໂຕນີ້. ແລ້ວມີຄວາມຝັນບໍ່ວ່າຢາກໄດ້ອີ່ຫຍັງໃນການມາເຮັດງານ? ຝັນຢາກໄດ້ຫຍັງ? ຢາກໄດ້ລົດ ຢາກໄດ້ເຮືອນ ຢາກໃຫ້ຄອບຄົວສະບາຍແບບນີ້. ໂອ້ ນ້ອງອ້ອມລະ ເອີຍ ນ້ອງດາວລະ? ຄືກັນກັບນ້ອງອ້ອມເນາະ ຢາກໄດ້ເຮືອນ ຢາກໄດ້ລົດ ຢາກໃຫ້ຄອບຄົວສະບາຍ ແບບມີທຶນຕໍ່ຊີວິດ ຕໍ່ຊີບໄປເລື້ອຍໆ. ມີທຸລະກິດເປັນຂອງຕົວເອງ. ອໍ ນັ້ນ ມີຫຍັງກໍຄິດຮອດປະເທດໄທ ອ້າຍຢາກຖາມເດີ ຢ່າວ່າໃຫ້ອ້າຍເດີ. ເວລາຄິດຝັນນັ້ນຝັນນີ້ ເປັນຫຍັງຕ້ອງນຶກເຖິງເມືອງໄທ? ຮະ? ເລື່ອງ ມັນຈະເລີນກວ່າ ເລື່ອງດ້ານການເງິນກະ ຢູ່ໄທມັນຈະວ່າສອງເທົ່າຂອງຢູ່ລາວໄປ ສອງສາມເທົ່າຂອງຢູ່ລາວ ເຮົາໄດ້ຫຼາຍກວ່າຢູ່ລາວ. ແມ່ນບໍ່ນ້ອງອ້ອມ? ແມ່ນ ຢູ່ລາວເຮົາລາຍໄດ້ມັນເຂົ້າມາບໍ່ຫຼາຍແບບນີ້ນະ. ເພາະວ່າເຫັນຫຼາຍໆຄົນເດ້ ເກືອບເຄິ່ງປະເທດບ້ານເຮົາເດ້. ເຄິ່ງປະເທດເຂົ້າມາຢູ່ໃນໄທ ມາເຮັດງານຢູ່ປະເທດໄທ. ຮະ? ແລ້ວເປັນຫຍັງຄືຕ້ອງມາປະເທດໄທ? ແລ້ວເປັນຫຍັງຄືບໍ່ໄປປະເທດທີສາມ ຫວຽດນາມຈັ່ງຊີ້? ເອົ້າ ເປັນຫຍັງ? ໂດຍທີ່ວ່າຄ່າຄອງຊີບມັນ ຈັກຊິວ່າແນວໃດ ມັນແພງ ມັນແບບນີ້ນະ. ຢູ່ບ້ານຄືຄ່າຄອງຊີບແພງ ແຕ່ວ່າເຣດຕ່ຳ ຢູ່ບ້ານ ຢູ່ປະເທດລາວເນາະ. ແຕ່ວ່າຢູ່ໄທນີ້ເຮົາໃຊ້ ເອົາຕົງໆ ກໍເງິນເຟີ້ແບບນີ້ຫັ້ນນະ ເງິນເຟີ້. ເອົາ ທີ່ອ້າຍຖາມເດ້ ອ້າຍຖາມວ່າເປັນຫຍັງຄືບໍ່ເລືອກໄປເຮັດງານຢູ່ຫວຽດນາມ? ເປັນຫຍັງຄືຕ້ອງເລືອກມາໄທ? ອັນນີ້ມັນຍາກນຳພາສານີ້ເນາະ ເຮົາບໍ່ໄດ້ຮຽນພາສາ. ຖ້າເຮົາໄປຢູ່ປະເທດເຂົາ ບ້ານເມືອງເຂົາ ເຮົາກໍຕ້ອງ ແຕ່ວ່າເຮົາຕ້ອງສື່ສານພາສາແບບນີ້ຫັ້ນນະ. ແຕ່ວ່າອັນນີ້ເຮົາບໍ່ຄ່ອຍໄດ້ພາສາແບບນີ້. ເອົ້າ ແລ້ວດ້ານຄວາມສຳພັນລະ ອ້າຍນ້ອງກັນກັບຫວຽດນາມ ເຮົາຄືບໍ່ມີການຊ່ອຍເຫຼືອກັນ? ເປັນຫຍັງຄືຕ້ອງເລືອກມາເພິ່ງພາພື້ນແຜ່ນດິນໄທ? ເພາະວ່າ ອັນ ຊິວ່າປະເທດໄທພາສາມັນຄ້າຍລະໝາດຄັດຄືກັນ ພາສາມັນບໍ່ໄດ້ຕ່າງກັນແບບນີ້ ມັນ ຖາມເລື່ອງຄວາມຜູກພັນ ຜູກພັນ ເມື່ອເຮົາມາຢ້ຽມປະເທດໄທປຶບ ຮູ້ສຶກຢ້ານບໍ່ບາດກໍໄດ້ວ່ານະ ເໝືອນຈັ່ງອ້າຍນະ ເວລາມາຢ້ຽມຢູ່ປະເທດໄທນະ ອ້າຍຮູ້ສຶກວ່າອົບອຸ່ນ ໝັ້ນໃຈ ເໝືອນຢູ່ບ້ານຫຼັງທີສອງຂອງຕົວເອງ ມັນເໝືອນໂລກໃບດຽວກັນ. ແລ້ວຮູ້ສຶກແບບນັ້ນບໍ່ ມາຢູ່ໄທ? ຮູ້ສຶກ. ນອນຫຼັບບໍ່ກາງຄືນ? ນອນຫຼັບ. ມີຕຳຫຼວດມາກໍ່ກວນບໍ່? ຕຳຫຼວດບໍ່ຄ່ອຍມີ. ມີອະ ເຫັນມາຢູ່ເດ້ວານນີ້. ເມື່ອວານນີ້ ເຄີຍເຫັນບໍ່? ຖືກແຕ່ເມື່ອວານນີ້. ເພິ່ນມາອຳນວຍຄວາມສະດວກໃຫ້ເຮົາ ແມ່ນ ຊ່ອຍເຫຼືອເຮົາ. ແຕ່ເຮົາ ບໍ່ໄດ້ມາແບບຜິດກົດໝາຍເນາະ ເຮົາມາຖືກກົດໝາຍ. ນັ້ນແຫຼະ ສິ່ງທີ່ອ້າຍຢາກຝາກນ້ອງໆວ່າ ໃຫ້ແນະນຳເນາະ ຖ້າຢາກມາເຮັດງານຢູ່ເມືອງໄທນະ ຫຼືວ່າມາທ່ຽວ ຕ້ອງເຮັດຖືກຕ້ອງຕາມກົດໝາຍ ຕ້ອງເຮັດໃຫ້ຖືກຕ້ອງຕາມກົດໝາຍຂອງປະເທດເພິ່ນ. ເຮົາມາປະເທດເຂົາ ເຮົາຕ້ອງເຮັດ. ຄລິບວິດີໂອນີ້ອ້າຍຈະຝາກເປັນແນວທາງເນາະ ໃຫ້ນ້ອງໆອອກຢູທູບກັນແລ້ວກັນ ຍິນດີບໍ່? ຍິນດີ. ອ້າວ ຖືວ່າອ້າຍຈະພາໄປເບິ່ງປະຕູຂຶ້ນສະຫວັນໄດ້ບັດນີ້. ໄປ ພ້ອມຍັງ? ພ້ອມແລ້ວ ພ້ອມແລ້ວ. ໄປເບິ່ງປະຕູຂຶ້ນສະຫວັນເນາະ. ໄປທາງນີ້ ທາງກັບເຮົາ ໄປ. ຂອບຄຸນຫຼາຍໆເດີ ນ້ອງອ້ອມເດີ ນ້ອງດາວເດີ. ສຸດທ້າຍມີຫຍັງຝາກບໍ່? ຝາກເຖິງໃຜຢາກມາເຮັດງານຢູ່ເມືອງໄທ? ສຳລັບຄົນທີ່ຢາກມາເຮັດງານຢູ່ເມືອງໄທເນາະ ໜຶ່ງມາຕ້ອງມາໃຫ້ຖືກກົດໝາຍຕາມປະເທດເພິ່ນ. ຄວາມອົດທົນ ໜຶ່ງມາຄວາມອົດທົນຕ້ອງມີ ຄວາມອົດທົນໃຫ້ໄດ້ຫຼາຍ ທີ່ສຸດຂອງທີ່ສຸດ ຄວາມອົດທົນ. ຄັນບໍ່ມີຄວາມອົດທົນຄືຢູ່ບໍ່ໄດ້ ແລ້ວກໍຕ້ອງຫາວິທີເອົາຕົວເອງໃຫ້ລອດຈາກ ແມ່ນ ແບບຄືເຮົານີ້ບໍ ຊິໃຫ້ເວົ້າແນວໃດ ເຮົາ ມັນກໍມີແບບເລື່ອງເຮົາເຮັດງານຊີ້ ງານເຮົາຈະບໍ່ໝັ້ນຄົງຕະຫຼອດແບບນີ້. ແມ່ນ ຖ້າບາງຄົນເຂົາເຈີງານທີ່ແບບວ່າໝັ້ນຄົງອີ່ຫຼີ ກໍຄືຖືວ່າດີໄປເນາະ ແຕ່ບາງຄົນກໍຄືແບບເຮັດງານແລ້ວກໍຄືແບບວ່າຮ້ານຖືກປິດບໍ່ ແບບນີ້ບໍ່ ຄົນຖືກຄົນບໍ່ດີແນວນີ້ບໍ່ ກໍໄດ້ອອກໄປ. ຊ່ວງນີ້ມັນຈະບໍ່ຄ່ອຍຂາຍ ແບບຢູ່ຮ້ານອາຫານມັນກໍບໍ່ຄ່ອຍໄດ້ຂາຍດີແບບນີ້ ບາງຮ້ານນະ. ແບບ ຫຼືວ່າແບບລາຍໄດ້ຂອງຮ້ານຕົກ ກໍຄືເຂົາຊິຄັດແຍກພະນັກງານອອກນີ້. ເຂົາຈະປິດ ບາງບ່ອນຈະປິດເລີຍ. ແມ່ນ ບາງບ່ອນກໍຄືປິດຮ້ານໄປເລີຍ. ປິດກໍປິດກະທັນຫັນອີກເດ້. ໝັ້ນຄົງຊີ້ເນາະ. ແມ່ນ ແຕ່ສຳລັບຄົນທີ່ແບບວ່າ ສ່ວນຫຼາຍມັນກໍມີທີ່ແບບວ່າໝັ້ນຄົງ ສ່ວນໜ້ອຍແຕ່ວ່າບໍ່ໝັ້ນຄົງ. ຖ້າໄປນຳບໍລິສັດຈະໝັ້ນຄົງເລີຍ. ແມ່ນ. ອໍ ເຮັດງານນຳບໍລິສັດ. ຖ້າຢູ່ນຳບໍລິສັດຈະໝັ້ນຄົງ. ໄປເລີຍນີ້ ຝາກລາໃຫ້ແດ່ ຝາກລາ FC ໃຫ້ແດ່ ນ້ອງອ້ອມ ນ້ອງດາວ. ຊິວ່າ ສຸດທ້າຍນີ້ ເຮົາສອງຄົນ ສຸດທ້າຍນີ້ເຮົາສອງຄົນກໍຂໍລາໄປກ່ອນເນາະພີ່ໆ ສຳລັບຄລິບນີ້. ຝາກໄປເບິ່ງຄລິບໃໝ່ ໄປຕິດຕາມນ້ອງດາວ ຝາກໄປຕິດຕາມໜູແດ່ເດີ. ຊ່ອງນ້ອງດາວ ນ້ອງດາວສາວສະຫວັນເດີພີ່ໆເດີ. ສະບາຍດີ ສະບາຍດີ ບາຍບາຍ.